ດ້ອ ພໍ່ວິຊາລີ ໄປຊື້ນ້ຳປາໃຫ້ກູແດ່ ເອົາທຸກຢ່າງເດີ. ໂອ້ ແຕ່ວ່າຮ້ານກໍໄກເດ້ມາດາມ ເຮົາຍ່າງໄປນີ້ຄືບໍ່ຂີ່ລົດ. ເບື່ອຫົວໜ້າເລີຍ ໃຊ້ແຕ່ຕາຍແຕ່ເຮົານະ. ເອີ ແຕ່ວ່າກູວ່າກູເຫັນຢູ່ນະບ່ອນໜຶ່ງນະ. ຢູ່ໃສ? ໄປ ໄປຈັບເອົາໄປ. ມັນໃກ້ຕິ? ເອີ ນີ້ເດ້ ສາລີມາຮອດແລ້ວ ນ້ອງວິຊານໄປ. ແຕ່ວ່າມັນຊິໄດ້ຈິງນະ? ໄດ້ ເປັນຫຍັງຊິບໍ່ໄດ້ ປາບັກຫຼາຍໆໜຶ່ງນະ. ເອີ ໄປ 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 ໄວໆ ສາລີ ໄວໆ. ເອີ ໄວໆ ໄວໆ ໄວໆ. ທາງມາລົງ ນີ້ໆ ມັນເຂົ້າແລ້ວ ເຂົ້າແລ້ວ. ເອີ ກູເຫັນຢູ່ ມັນລອຍອອກມາ. ກູວ່າປາສ່ຳນີ້ກໍພໍແລ້ວຕິ? ບໍ່ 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 ໄປຫາໃໝ່ ໄປ ໄປ. ໂອ້ຍ ເຊີລີ ຮະ? ວ່າແຕ່ເຮົາເມື່ອຍແລ້ວເດ້ ຫາປາກໍບໍ່ເຫັນຈັກເທື່ອ. ເອີ ສ່ຳນີ້ກໍພໍແລ້ວ ເຮົາກໍໄດ້ຫອຍກັບຜັກເດ້ໃຫ້ລາວ. ຫົວໜ້າບໍ່ດ່າຫວາ? ຊິດ່າອີຫຍັງ ກໍລະບອກໃຫ້ມາຊື້ນ້ຳປາ ເຮົາກໍເອົາເງິນໄວ້ໄປຊື້ກິນແນວອື່ນ ເຮົາກໍດີສະຫຼາດ. ແລ້ວຫາຫອຍແທນ. ອື ກໍໄດ້ ໄປເກັບຫອຍ ເກັບຕໍ່. ນີ້ ຄືຊິດີໃຈເນາະມາດາມ. ແມ່ນໆ. ໂອ້ ຈະແມ່ນໂດດໃຫ້ມານຳ. ອ່ະ ປົງ. ນ້ຳປາຢູ່ໃສ ສາລີ? ນີ້ແມ່. ຮະ? ນ້ຳ. ອັນນີ້ແມ່ນຫຍັງອີກແລ້ວ? ນ້ຳ. ແລ້ວອີຫຍັງລອຍຢູ່ທາງໃນນະ? ປາ. ເອີ ກໍນ້ຳປາ ແລ້ວກໍໄດ້ຫອຍເພີ່ມອີກຫົວໜ້າ ຢ້ານຫົວໜ້າກິນບໍ່ອີ່ມ ເພາະວ່າມັນໜ້ອຍເດ້. ແຖມຜັກບົ້ງອີກ. ແມ່ນ ນີ້ໆ ຫອຍຫົວໜ້າ. ອັນທີ່